ໜ້າແດງຕັ້ງແຕ່ວານນີ້ພຸ້ນ ພີ່ນ້ອງເອີຍເນາະ. ເພິ່ນເປັນຫຍັງເກາະອັນນີ້ເນາະ ໜ້າແດງປ່ອຍລອຍຢູ່. ຄິດວ່າມີອີ່ຫຍັງ ອັນວ່າເພິ່ນເປັນຮ້ອນບໍ່ວ່າຊັ້ນ ມື້ວານນີ້ ແຕ່ວ່າມາມື້ນີ້ກໍແດງຄືເກົ່າເນາະ. ໂດຍ. ໜ້າແດງ ອັນ ເຫັນໄດ້ຍິນແວ່ວໆວ່າຊິຜູກມື້ອື່ນ. ໂດຍ. ເນາະ. ແລ້ວມື້ນີ້ກໍຊິເຮັດແນວໃດມື້ນີ້ ຕຽມຫຍັງແດ່ມື້ນີ້ຊິ? ຕຽມເຄື່ອງ ຕຽມໄກ່ ແລ້ວກະເຂົ້າໜົມໝາກໄມ້. ໃຊ່ ອັນທາງພໍ່ເຖົ້າແມ່ເຖົ້າທາງບ້ານພຸ້ນເດ້ ເຮັດແນວໃດ? ຊິໄປເອົາດຽວນີ້ແຫຼະ. ໂອ້ ກຳລັງຊິໄປເອົາເພິ່ນ. ໂດຍ. ຫ້ວຍ ອັນ ທີ່ນີ້ຄືໄດ້ຍິນແວ່ວໆວ່າ ຄືວ່ານ້ອງວິຊົງວິຊາບໍ່? ສະຫຼຸບແລ້ວນະ ແມ່ນບໍ່? ແມ່ນນະ ບໍ່ດອກ. ເຫັນບໍ່ ສຽງເພິ່ນເວົ້າຄືວ່ານ້ອງວິຊາວ່າຊັ້ນເນາະ. ວິຊາ. ຫ້ວຍ ເປີດພາບມາກັບພໍ່ກັບຍາຍເພິ່ນກຳລັງທັງກະບອກໄມ້ຢູ່ ພີ່ນ້ອງເອີຍເນາະ. ໂອ້ຍ ກຳລັງເຮັດຫຍັງຍາຍ ເຮັດຫຍັງນີ້? ເຮັດກິນ. ເຮັດກິນ ເຮັດກິນຫຍັງອັນນີ້ ເຮັດຫຍັງກິນນີ້? ເຮັດບອນ. ບອນ. ໂອ້ ເພິ່ນ ໂອ້ ອັນນີ້ຕຳແລ້ວບໍ່ແມ່ ນີ້ຕຳແລ້ວບໍ່ນີ້? ເອີ ຕຳແລ້ວນະ. ເອີຍ ເນາະ ກຳລັງຊິເຮັດບອນ. ເອີ. ເພິ່ນເອີ້ນບອນຫຍັງແມ່ນີ້? ບອນຫຍັງ? ບອນ ກໍບອນອະລຸຍທີ່ອັນນະ. ເອີ ກຳລັງຊິຍັດເຂົ້າອັນກະບັງໄມ້ພີ່ນ້ອງເນາະ. ເຮັດຈັ່ງໃດຊື່? ແລ້ວຊິ ໄປຕົ້ມໄປນະ ໄປນຳ. ໂອ້ ເອົາໄປຕົ້ມບໍ່? ເອີ. ໂອ້ ນີ້ພີ່ນ້ອງເອີຍ ລາວກໍຫາຢູ່ຫາກິນເດ້ພີ່ນ້ອງເອີຍ ຍາຍເພິ່ນ. ເອີ ບໍ່ມີເຄື່ອງກິນ. ເອີ ບໍ່ມີແນວກິນວ່າຍາຍ. ເອີ ກໍເລີຍເຮັດອັນນີ້ເອົາໄວ້ກິນກັບເຂົ້າບໍ່? ໂດຍ. ໂອ້ ເອົາ ຍັດ ມັນບໍ່ມີລູກຫຼານຊ່ອຍບໍ່? ບໍ່ມີຫຼານຊ່ອຍ. ເອີ. ເອີ ນີ້ ລາວເຮັດແລ້ວພີ່ນ້ອງເອີຍ ນີ້. ບໍ່ມີລູກໄມ້ກິນ ເຮັດໄມ້ກິນ. ໂອ້ ຕົ້ມມັນ. ໂອ້ ອັນ ເດ ເອົາໄປເຮັດແນວໃດບາດນີ້? ເອົາໄປຕົ້ມບໍ່? ເອົາໄປຂາງໄຟ. ເອີ ເອີ. ຍາຍເພິ່ນກໍຕາເພິ່ນກໍບໍ່ຄ່ອຍດີປານໃດແລ້ວ ລາວກໍໄດ້ພີ່ນ້ອງເອີຍເນາະ ບໍ່ຄ່ອຍເຫັນຮຸ່ງເຫັນເຮືອງປານໃດ ແຕ່ວ່າລາວເກັ່ງຂະໜາດ ຍາຍເພິ່ນນີ້. ເອີ. ຮຸ່ງກໍບໍ່ເຫັນ ເຊື່ອໄປຫາລູກໄມ້ ໄປຫາຜັກກໍບໍ່ເຫັນ. ແຕ່ລູກຫຼານບໍ່ໄປຄົນດຽວເຊື່ອ ບໍ່ມີເລີຍ. ເອົາເຊື່ອບໍ່ເຫັນລະ. ລະລະ. ເອົາເນາະ. ເຫັນລູກຫຼານເອົາ ເອີ ກໍໄດ້ກິນ. ເອົາມາແຕ່ໃສຍາຍ ອັນນີ້ເອົາມາແຕ່ໃສອັນນີ້? ໄຫນ? ອັນນີ້ເອົາມາ ແຕ່ນ້ຳ. ຢູ່ຄອງນ້ຳພຸ້ນບໍ່? ເອີ. ໂອ້ ໄປເອົາແຕ່ໃບມັນເນາະ. ອັນກ້ານມັນບໍ່ໄດ້ເອົາບໍ່? ບໍ່ລະ. ເອີ ເອົາແຕ່ໃບມັນ. ເອີ. ເຮົາຕ້ອງໄປລ້າງກ່ອນບໍ່ແມ່? ເຮົາບໍ່ໄດ້ລ້າງບໍ່? ບໍ່ ບໍ່ລ້າງລະ. ເອີ ມັນບໍ່ແຍະບໍ່? ເວລາເຮົາກິນມັນບໍ່ແຍະຂີ້ດິນບໍ່? ເອີ ເນາະ ຜູ້ ເຮັດພີ່ນ້ອງເອີຍ ຜູ້ ໂອ້ ລາວຍັດລົງໃຫ້ແໜ້ນເດ້ພີ່ນ້ອງເອີຍເນາະ ຍັດລົງ ຍັດລົງ ເອີ ໂຕ ເອີ ເອົາ ຍັດ ຍາຍ ຍັດ ໂອ້ ອຶບ ພີ່ນ້ອງເອີຍ ກິນກໍບໍ່ໄດ້ ເອີ ວ່າ ຕາກໍບໍ່ເຫັນ ຕາກໍບໍ່ເຫັນ ເອີ ຜູ້ເຖົ້າແລ້ວພີ່ນ້ອງເອີຍ ເອີ ຍາຍ ອັນເຈົ້ານີ້ຈັກປີເດີຍາຍ? ຮະ? ຈັກປີເດີເຈົ້ານີ້ ຈັກປີ? ບໍ່ຮູ້ເດ້ ບໍ່ຮູ້ອາຍຸບໍ່? ໂອ້ ໂອ້ ເອີຍເນາະ ພີ່ນ້ອງເນາະ ຫາຢູ່ຫາກິນເນາະ ກໍໄດ້ເຮັດຖະໜອມອາຫານເດ້ພີ່ນ້ອງເອີຍເນາະ ວິທີຖະໜອມອາຫານ ຍັບມາພີ້ຫຼາ ຍັບມາພີ້ ຍັບມາພີ້ ຮຶບ ນີ້ ນີ້ ໃຫ້ມັນເບິດອັນນີ້ ພວກນີ້ພີ່ນ້ອງເອີຍເນາະ ບອນນິນເພິ່ນເອີ້ນເນາະ. ເອີ ບອນນິນ. ເອີ ເຮັດບອນນິນ ເຮັດບອນ ເອົາໄວ້ອັນແກງໃສ່ນັ້ນໃສ່ນີ້ເນາະ. ເອີ. ໂອ້. ຍາຍເພິ່ນເກັ່ງຂະໜາດ ພີ່ນ້ອງເອີຍ. ເອົາ ຍາຍ ອັນ ເຮົາມີຂະໜົມນີ້ ເອົາຂະໜົມໄວ້ກິນເດີ ເອົາໄວ້ກິນ ເຮົາມີຂະໜົມໃຫ້ ບໍ່ມີຫຍັງມາຕ້ອນ ມີແຕ່ຂະໜົມມາຕ້ອນເດີ. ເອົາ ເຫັນບໍ່ນີ້ ເຫັນຢູ່ບໍ່ນີ້ ເອົາໄວ້ກິນເດີ. ພີ່ນ້ອງເອີຍ ຂອບໃຈລູກເອີຍ ເນາະ ເຮົາໄປກ່ອນເດີ ເພິ່ນເດີ ເອົາ ພີ່ນ້ອງເອີຍເນາະ ເອົາໄວ້ ເອົາເມືອກິນເດີ. ຂອບໃຈ. ນີ້ ໂຕ ເຫັນເມື່ອກີ້ນີ້ ດຽວມາເຫັນລາວເອົາອັນນັ້ນຕຳເດ້ພີ່ນ້ອງ ເອົາຄົກຕຳເນາະ ເອົາຄົກຕຳປົບຕັບຢູ່. ນີ້ ເອົາ ດຽວເຮົາໄປເບິ່ງເຮືອນນ້ອງອາເຈືອງເພິ່ນກ່ອນພີ່ນ້ອງເອີຍເນາະ ເອົາ ສູ້ໆ ຍາຍ ສູ້ໆ ເນາະ ແຂງແຮງ ແຂງແຮງ ພີ່ນ້ອງເອີຍ ຍາຍເພິ່ນກໍໄດ້ເນາະ ເນາະ. ກ່ອນອື່ນພີ່ນ້ອງເອີຍ ກາບທັກທາຍເນາະ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນໝົດສູ່ຜູ້ສູ່ຄົນ ເຈີກັບບ່າວຈັນເນາະ ບັນຍາກາດຕອນ 9 ໂມງເຊົ້າມື້ນີ້ພີ່ນ້ອງເອີຍເນາະ 8 ໂມງ 9 ໂມງເນາະ ແດດອ່ອນໆ ພີ່ນ້ອງເອີຍ ຕອນເຊົ້າໆ ມື້ນີ້ເນາະ ປ້າ ອາຍດິນມັນຂຶ້ນມາບາດນີ້ພີ່ນ້ອງເອີຍເນາະ ມື້ວານນີ້ຝົນຕົກ ມື້ນີ້ອາຍດິນກຸ້ມໆ ຂຶ້ນມາ ຮ້ອນພີ່ນ້ອງເອີຍເນາະ ໂດຍລວມ ປາໂທ້ ເນາະ ກະກ່ອນຊິລົງໄປ ພູດຄຸຍເລື່ອງເດີນທາງເນາະ ພານ້ອງເພິ່ນໄປປິ່ນໄປປົວ ນ້ອງນ້ຳເຜິ້ງພີ່ນ້ອງເອີຍເນາະ ທາງບ່າວຈັນກະແວະວຽນເຂົ້າມາຫາທາງນ້ອງອາເຈືອງສາກ່ອນພີ່ນ້ອງເນາະ ກັບນ້ອງຮັງ ນ້ອງພະລັກ ແລະກະນ້ອງເມສາພີ່ນ້ອງເອີຍເນາະ ກະເພາະວ່ານ້ອງເຈືອງເພິ່ນນີ້ກະໄປໂຮງໝໍຫວຽດເນາະ ພາອ້າຍລາວໄປໂຮງໝໍຫວຽດວ່າຊັ້ນພີ່ນ້ອງເອີຍເນາະ ກະຄືຊິຮູ້ດີຢູ່ເນາະ ກ່ຽວກັບໂຮງໝໍຫວຽດວ່າຊັ້ນຊະພີ່ນ້ອງເອີຍ ມາທັກມາຖາມທາງກ່ອນພີ່ນ້ອງເນາະ ແລ້ວກະກ່ອນອື່ນເຮົາຊິພາກັນໄປລົມເລື່ອງອັນນຳສົ່ງນ້ອງເພິ່ນໄປຜ່າຕັດນີ້ແຫຼະພີ່ນ້ອງເອີຍເນາະ ນັດແພດນັດໝໍກ່ອນ ເພິ່ນພ້ອມແລ້ວບໍ່ ລົດລາງເພິ່ນນະພີ່ນ້ອງເອີຍເນາະ ເຮົາກໍຕ້ອງລົງໄປພູດຄຸຍ ແລ້ວກໍຕ້ອງໄດ້ນັດກັນຄັກແນ່ກ່ອນເນາະ ກ່ອນຊິໄດ້ພາເພິ່ນໄປວ່າຊັ້ນຊະພີ່ນ້ອງເອີຍເນາະ ໜ້າຊິໄປມື້ອື່ນບໍ່ ຫຼືວ່າມື້ໃດກໍຍັງບໍ່ທັນຮູ້ເດີພີ່ນ້ອງເດີເນາະ ຕິດຕາມເບິ່ງນຳກັນອີກເນາະ ມື້ນີ້ເຮົາຊິເຂົ້າໄປອັບເດດອາການນ້ອງເພິ່ນສາກ່ອນ ແລ້ວກໍຊິໄປພູດຄຸຍກັບໝໍເນາະ ໄປນັດລົດນັດລາງໄວ້ ແລ້ວກໍຈັ່ງຊິດຳເນີນການມື້ອື່ນພຸ້ນແຫຼະ ບໍ່ແມ່ນມື້ອື່ນກໍມື້ຮືແຫຼະພີ່ນ້ອງເອີຍເນາະ ກໍຊິໄດ້ໄປໄວໆນີ້ແຫຼະວ່າຊັ້ນຊະເນາະ ກໍໄດ້ນັດໄດ້ໝາຍກັນໄວ້ແລ້ວເນາະ ງົບປະມານກໍໃນການຮັກສານີ້ກະຈັກຊິພວງຊິພໍຫຼືບໍ່ ກະຍັງບໍ່ທັນຮູ້ເນາະພີ່ນ້ອງເນາະ ກະຕ້ອງໄປເບິ່ງຕົວຈິງກ່ອນວ່າຊັ້ນຊະພີ່ນ້ອງເອີຍ ຈັ່ງໃດກະຕິດຕາມເບິ່ງເຄສຂອງນ້ອງນ້ຳເຜິ້ງ ເຂົ້າຫັກເຂົ້າແຕກດ້ວຍກັນເນາະພີ່ນ້ອງເນາະ ເອົາ ມື້ນີ້ເຮົາຊິເຂົ້າມາຫານ້ອງຮັງ ນ້ອງພະລັກ ນ້ອງອັນວ່າອາເຈືອງກ່ອນພີ່ນ້ອງເອີຍ ກ່ອນອື່ນເນາະ ໄປເຂົ້າເບິ່ງເຂົ້າຊົມເພິ່ນ ຢູ່ກັນຄົບໜ້າຄົບຕາມື້ນີ້ພີ່ນ້ອງ ມື້ວານນີ້ຢູ່ແຕ່ນ້ອງຮັງຄົນດຽວ ມື້ນີ້ຢູ່ຄົບເບິດເລີຍເນາະ ເອົາ ໄປເບິ່ງໄປຊົມນຳກັນ ໄປພີ່ນ້ອງເອີຍ. ໂອເຄພີ່ນ້ອງເອີຍເນາະ ທາງບ່າວຊຽງເພິ່ນເຂົ້າມາມອບປັດໄຈຈາກທາງເອື້ອຍເພິ່ນວ່າຊັ້ນຊະພີ່ນ້ອງເອີຍເນາະ ເພາະວ່າໜ້າຊິມື້ອື່ນບໍ່ ໄດ້ຍິນວ່າແວ່ວໆວ່າມື້ອື່ນ ມື້ອື່ນຢູ່ພີ່ນ້ອງເອີຍເນາະ ຜູກຕໍ່ແຂນເອົາອີ່ຫຼ້ານ້ອຍເພິ່ນວ່າຊັ້ນຊະພີ່ນ້ອງເອີຍ ໂທ້ ຮ້ອນອົບເອົ້າແຕ່ເຊົ້າແຕ່ຊຽວເລີຍມື້ນີ້ພີ່ນ້ອງເອີຍ ຢູ່ກັນຄົບກັນມື້ນີ້ເນາະ ຜູ້ໝໍນັ້ນກໍກຳລັງກ່ອມນອນຢູ່ທາງນັ້ນກໍໄດ້ພີ່ນ້ອງເອີຍ ທາງພະລັກນ້ອຍເພິ່ນເນາະ ພໍດີໄດ້ອີ່ຫຼ້ານ້ອຍເພິ່ນ ໂອ້ ເພິ່ນຊື່ແນວໃດກໍອັນນີ້ ຊື່ນ້ອງສີດາ ພີ່ນ້ອງເອີຍເນາະ ພໍໄດ້ເອົາຫຼານຊ່ອຍ ເນາະ ພີ່ ທາງນີ້ກໍພີ່ນ້ອງເອີຍ ສະບາຍດີນ້ອງເຈືອງ ສະບາຍດີ ເອົາ ພີ່ນ້ອງເອີຍເນາະ ມື້ອື່ນເນາະ ສະຫຼຸບແລ້ວເນາະ. ໂດຍ. ໄລ່ມື້ໄລ່ວັນແລ້ວ ພີ່ນ້ອງເອີຍເນາະ ມື້ສັນວັນດີ ໂອ້ ເນາະ ກະມື້ວານນີ້ວັນສິນເນາະ ມື້ວານເນາະ. ໂດຍ. ວັນສິນດັບ ວັນສິນນັ້ນ ພີ່ນ້ອງເອີຍ ມື້ນີ້ວັນອອກໃໝ່ຄ່ຳໜຶ່ງ ມື້ອື່ນສອງຄ່ຳບໍ ໜ້າຊິແມ່ນ ພີ່ນ້ອງເອີຍເນາະ ມື້ສັນວັນດີ ມື້ວັນຫຍັງກໍ ມື້ອື່ນວັນຫຍັງ? ວັນເສົາ. ວັນເສົາ ເປັນວັນແຂງເນາະ ວັນແຂງແກ່ງ ພີ່ນ້ອງເອີຍເນາະ ຜູກຕໍ່ແຂນເອົາ ກໍຖືວ່າເຮັດໃຫ້ນ້ອງເພິ່ນສຸຂະພາບແຂງແຮງວ່າຊັ້ນຊະເນາະ. ໂດຍ. ໂອ້ ໜ້າແດງຕັ້ງແຕ່ວານນີ້ພຸ້ນ ພີ່ນ້ອງເອີຍເນາະ ເພິ່ນເປັນຫຍັງເກາະອັນນີ້ເນາະ ໜ້າແດງປ່ອຍລອຍຢູ່. ຄິດວ່າມີອີ່ຫຍັງ ອັນວ່າເພິ່ນເປັນຮ້ອນບໍ່ວ່າຊັ້ນມື້ວານນີ້ ແຕ່ວ່າມາມື້ນີ້ກໍແດງຄືເກົ່າເນາະ. ໂດຍ. ໜ້າແດງອັນຊົມພູອ່ອງຕ່ອງຢູ່ ພີ່ນ້ອງເອີຍ. ບໍ່ໄດ້ໄປທາງໃດເຈົ້າເນາະ? ໂດຍ. ອັນນັ້ນເດ້ ບໍ່ໄດ້ອັນນັ້ນບໍ່ ອັນບິນມໍເຕີໄຊເຮົາບໍ່ໄດ້ໄປເນາະ ດຽວນີ້ເນາະ? ໂດຍ. ຍັງງົດກ່ອນ ຍັງຢູ່ນຳລູກນຳເມຍກ່ອນ. ໂດຍ. ຕາຍ ພີ່ນ້ອງເອີຍ ຫ້ວຍ ມື້ເຊົ້ານີ້ຄືເຫັນຄືນ້ອງສອນບໍ່ ຢູ່ຫັ້ນ? ບໍ່ແມ່ນນະເນາະ ບໍ່ແມ່ນນ້ອງສອນເນາະ. ຈັກ. ນ້ອງສອນບໍ່ໄດ້ໄປຄືເຈົ້າບໍ່? ບໍ່ໄດ້ໄປ ແຕ່ວ່າລາວກໍຢູ່ພຸ້ນຄືກັນ. ຄືເຫັນຢືນ ຄືເຫັນນັ່ງຢູ່ຄ້າຍວິນເຈົ້າຫັ້ນ. ໂດຍ. ບໍ່ແມ່ນນ້ອງສອນມາເຮັດວິນນຳນ້ອງເຈືອງນະບໍ່ວະ? ໂດຍ. ຄິດວ່າຊິຖາມຢູ່ກີ້ນີ້ ພີ່ນ້ອງເອີຍເນາະ ຫຼືວ່າລາວໄປຫຼິ້ນຊື່ໆບໍ່? ໄປຫຼິ້ນຊື່. ຢ້ານວ່າເນາະ. ໂດຍ. ຢ້ານວ່າພາກັນໄປເຮັດອັນວ່າວິນມໍເຕີໄຊເບິດແຫຼະ ພີ່ນ້ອງເອີຍເນາະ. ເຫັນໄດ້ຍິນແວ່ວໆວ່າຊິຜູກມື້ອື່ນ. ໂດຍ. ເນາະ. ແຕ່ມື້ນີ້ກໍຊິເຮັດແນວໃດມື້ນີ້ ຕຽມຫຍັງແດ່ມື້ນີ້ຊິ? ຕຽມເຄື່ອງ ຕຽມໄກ່ ແລ້ວກະເຂົ້າໜົມໝາກໄມ້. ໃຊ່ ອັນທາງພໍ່ເຖົ້າແມ່ເຖົ້າທາງບ້ານພຸ້ນເດ້ ເຮັດແນວໃດ? ຊິໄປເອົາດຽວນີ້ແຫຼະ. ໂອ້ ກຳລັງຊິໄປເອົາເພິ່ນ. ໂດຍ. ບໍ່ມີບໍ່ ອັນໂທລະສັບໂທໄປຫາ? ບໍ່ມີ. ໂອ້ ພີ່ນ້ອງເອີຍ ຍາກແລ້ວອັນນີ້ເນາະ. ຕາຍຄັກບາດນີ້ ເພື່ອຊິແລ່ນໄປຮອດກໍບໍ່ແມ່ນມັນອັນນັ້ນໃກ້ເດ້ ພີ່ນ້ອງເອີຍ. ໂດຍ. ເນາະ ຊາບ່າວຈັນໄປຕອນນັ້ນກໍ ປາດໂທ້ ລົ້ມລຸກຄຸກຄານ ຍັງຍາກຄືເກົ່າຢູ່ບໍ່ໝ່ອງນັ້ນນະ? ຊື້ແບບນັ້ນໄດ້ຕິ? ມັນກະຄ້າຍໆໃນດຽວນີ້ ເຂົາຢາກເທພື້ນແຫຼະ. ເທແລ້ວນັ້ນ ຢາກເທອັນບໍ່ໃຫ້ມັນເຈີນມັນຫຍັງຫັ້ນບໍ່? ໂດຍ. ໂອ້ ແຕ່ວ່າມັນຂີ້ຝຸ່ນແຫຼະໄປຫຍັງ ເນາະ ຄວັນຂີ້ອັນກວບຫົວໂລດແຫຼະເນາະ. ໂດຍ. ໂຕພາອັນອີ່ຫຼ້ານ້ອຍເພິ່ນໄປຕອນນັ້ນ ພີ່ນ້ອງເອີຍເນາະ ຢູ່ນຳທ້ອງແມ່ ເຕັ້ນເລາະເຕັ້ນລ່ອງໄປ. ບໍ່ທຳມະດາເດີ ໂຕນີ້ກໍໄດ້ ພີ່ນ້ອງເອີຍເນາະ ໄປຮອດພຸ້ນໄດ້ນີ້ ຄົນນ້ອຍໆນີ້ກໍໄດ້ ຮອດບ້ານ ບ້ານຫຍັງເກາະ? ບ້ານປາໄລ. ບ້ານປາໄລເນາະ ໂດຍ ພີ່ນ້ອງເນາະ ກໍຖືວ່າໄກສົມຄວນ ຈາກນີ້ໄປກໍຖືວ່າມັນກໍບໍ່ໄກປານໃດດອກ ແຕ່ວ່າມັນດ້ວຍເສັ້ນທາງເນາະ. ໂດຍ. ເສັ້ນທາງມັນໄປຍາກມາຍາກ ມັນກໍຄືໄກວ່າຊັ້ນຊະ ພີ່ນ້ອງເອີຍ. ມີຫຍັງແດ່ຊັ້ນ ພາຄົງພາຂວັນເພິ່ນເນາະ ໃສ່ຫຍັງ? ໄກ່ມີບໍ່? ບໍ່ມີ ຍັງບໍ່ມີ. ແຕ່ວ່າມັນຕ້ອງມີບໍ່? ໂດຍ. ໄກ່ຜັກໄກ່ຂວັນເພິ່ນເອີ້ນເນາະ. ໂດຍ. ໄກ່ຂວັນໂຕໜຶ່ງ ເອົາໄວ້ຜູກອັນຕໍ່ແຂນເອົາອີ່ຫຼ້າເພິ່ນ ພີ່ນ້ອງເອີຍເນາະ. ໂດຍ. ຈົດໄວ້ແລ້ວບໍ່ ມື້ເກີດມື້ຫຍັງລາວ ຈື່ຢູ່ບໍ່? ໂດຍ ຈື່. ວັນຫຍັງ? ວັນຄານ. ໂອ້ຍ ລືມແລ້ວເບິ່ງນະ. ວັນທີ 7. ວັນທີ 7 ຕ້ອງຈື່ວັນອີກເນາະ ຈົ່ງມື້ຈື່ວັນອີກເດ້ ພີ່ນ້ອງ. ເຮົາຕ້ອງຂຽນໄວ້ເດີ ເຈືອງເດີ. ເຈົ້າຂຽນເປັນຢູ່ບໍ່? ໜັງສືຂຽນເປັນບໍ່? ເປັນ. ຂຽນໃສ່ແຜ່ນໃສ່ຝາໄວ້ ຂຽນໃສ່ສະໝຸດອີ່ຫຍັງໄວ້ເນາະ. ໂດຍ. ເພາະວ່າມັນ ຈັກໜ້ອຍເຈົ້ານີ້ຕ້ອງເຮັດສຳມະໂນ. ໂດຍ. ເນາະ ຍັງບໍ່ໄດ້ມີເລີຍເນາະ. ໂດຍ ຍັງ. ເຈົ້າຕ້ອງອອກສຳມະໂນ ອອກຈາກພໍ່ຈາກແມ່ມາ ແລ້ວກໍເປັນສຳມະໂນຂອງເຈົ້າເອງບາດນີ້. ໂດຍ. ສຳມະໂນຕົວເລກ ແລ້ວເຮົາກໍຕ້ອງຈົດໃສ່ໃນຫັ້ນ ມັນຈັ່ງບໍ່ຈື່ ມັນຈັ່ງບໍ່ລືມ. ໂດຍ. ດຽວນີ້ລືມເດ້ນີ້ ພີ່ນ້ອງເອີຍເນາະ. ໂອ້ຍ ແມ່ນຢູ່ ຕອນແລກໆນີ້ເຮົາວ່າຈື່ໆນີ້ ພີ່ນ້ອງ ຊ່ວງໃນນີ້ກໍໄປແລ້ວນີ້ເນາະ. ໂດຍ. ປິດເດືອນປິດນັ້ນໄປກໍແລ້ວແລ້ວ ພີ່ນ້ອງເອີຍເນາະ. ພະລັກກໍລືມ. ພະລັກກໍຍັງລືມເລີຍ. ຢາກນອນບໍ່ລູກ? ຢາກນອນແລ້ວ ພີ່ນ້ອງ. ເອົານົມໃຫ້ເພິ່ນ ນົມໃຫ້ເພິ່ນ. ພໍໄດ້ນັ່ງນຳຫຼານເນາະ. ໂອ້ ປະພໍ່ປະແມ່ມາໄດ້ແທ້ ອັນນີ້ກໍຈະເກັ່ງແທ້ ອັນນີ້ພີ່ນ້ອງເນາະ. ອຸ້ມໄດ້ເສີຍ. ຍອມເຂົາ ອັນເດັກນ້ອຍຢູ່ພີ້ ພີ່ນ້ອງເອີຍເນາະ. ໂດຍ ນ້ອຍໆນີ້ເອົານ້ອງເອົານຸ່ງໄດ້ແຫຼະຢູ່ພີ້. ຄືຢູ່ບ້ານຂອງບ່າວຈັນເພິ່ນຊ່ຳນີ້ນີ້ຍັງບໍ່ຈັກດອກພີ່ນ້ອງເອີຍເນາະ. ຍັງອັນນ່າໄຫ້ແອບແມ່ຢູ່ຊ່ຳນີ້. ອັນນີ້ເອົານ້ອງໄດ້ເສີຍເນາະ. ລາວຢາກນອນແຮງເລີຍໄດ໋ຫັ້ນ. ເອົາລົ້ມລົງລູກ ເອົາລົ້ມລົງຢູ່. ເອົາແບະຕະເກັບ ເອົາແບະ. ເອົານົມ ເອົານົມ ເອົານົມ. ມັນຮ້ອນເນາະ. ໂອ້ຍ ພີ່ນ້ອງເອີຍ ກຳລັງຊິເມືອຮັບເອົາເພິ່ນເນາະ. ເມືອນີ້ຊິເມືອຊ້ອນເອົາລາວບໍ່ ຫຼືວ່າຊິໃຫ້ລາວມາເອງ? ເມືອນຳມັນຊື່ໆບໍ່? ເມືອໄປເອົາລາວເລີຍລະ. ໄປຊ້ອນເອົາ ຊ້ອນເອົາມາເລີຍ. ໂດຍ. ຄືຊິມາແຕ່ແມ່ເຖົ້າຕາມເບິ່ງເນາະ. ໂດຍ. ແມ່ເຖົ້າ ພໍ່ເຖົ້າ ແລ້ວກະເອື້ອຍນ້ອງທັງນັ້ນແຫຼະ ພີ່ນ້ອງ ບອກເພິ່ນເບິດຫັ້ນແຫຼະເດີ. ຖ້າເພິ່ນບໍ່ມາເດ້ ຈັ່ງວ່າບໍ່ມາເນາະ. ໂດຍ. ຫ້ວຍ ອັນທີ່ນີ້ຄືໄດ້ຍິນແວ່ວໆວ່າ ຄືວ່ານ້ອງວິຊົງວິຊາບໍ່? ສະຫຼຸບແລ້ວນະ ແມ່ນບໍ່? ເຫັນບໍ່ ສຽງເພິ່ນເວົ້າຄືວ່ານ້ອງວິຊາວ່າຊັ້ນເນາະ. ວິຊາ. ແລ້ວ ບໍ່ແມ່ນ ບໍ່ແມ່ນເມສາເນາະ ບໍ່ແມ່ນເນາະ ບໍ່ແມ່ນບໍ່ ນ້ອງເມສາ ບໍ່ແມ່ນ. ສະຫຼຸບແລ້ວເອົາວິຊາ. ໂດຍ. ໂອ້ ເອົານ້ອງວິຊາ ພີ່ນ້ອງເດີເນາະ. ປ້າລຸງມັກນຳຢູ່ບໍ່ ພີ່ນ້ອງເອີຍເນາະ. ສະຫຼຸບແລ້ວເອົານ້ອງ ຊື່ນ້ອງເພິ່ນນະຊື່ວິຊາ ຊື່ນ້ອງວິຊາເນາະ. ວິຊານີ້ກໍຄືມີແຕ່ໄປຕໍ່ພັດສະປົງສະປອດຫັ້ນແຫຼະ ຂ້ອຍເຄີຍໄດ້ຍິນແຕ່ເກົ່າ ພີ່ນ້ອງເອີຍ. ຕໍ່ວິຊາ ຕໍ່ ເນາະ ວິຊາກໍໄດ້ເນາະ ເມສາກໍໄດ້ ເມສາກໍງາມເນາະ ວິຊາກໍງາມ. ເອົາ ແລ້ວແຕ່ທາງພໍ່ແມ່ເພິ່ນເລືອກເອົາແລ້ວກັນ ພີ່ນ້ອງເອີຍເນາະ. ພະລັກນ້ອຍ ວິຊານ້ອຍ ກໍຄືກັນຢູ່ ພີ່ນ້ອງເອີຍເນາະ. ທາງບ່າວຊຽງເພິ່ນມາມອບເງິນໃຫ້ບໍ່? ໂດຍ. ເປັນຄ່າຂວັນຮັບຂວັນນ້ອງເພິ່ນເນາະ. ໂດຍ. ບໍ່ເຫັນໄຫ້ເຫັນຫຍັງຈັກເທື່ອ ພີ່ນ້ອງເອີຍເນາະ ນອນຕະຫຼອດເລີຍເນາະ. ມີແຕ່ກິນນົມແມ່ເນາະ. ໂດຍ. ພະລັກນ້ອຍນະກິນນົມອັນນັ້ນ ພີ່ນ້ອງເອີຍ. ຄຳວ່າກິນນົມແມ່ເບິດຄູ່ຄົນນີ້ ໂອ້ຍ ຕາຍແລ້ວລາວເນາະ. ໂດຍ. ບໍ່ມີນົມໃຫ້ລູກແລ້ວ ພີ່ນ້ອງເອີຍ. ນ້ອງຮັ່ງຈ່ອຍຜອມໝົດແລ້ວເນາະ. ອັນນີ້ດີທໍ່ນ້ອງພະລັກນ້ອຍເພິ່ນກິນນົມປ໋ອງ ນົມພຸ່ນ ກະສະບາຍໄປອີກຢ່າງໜຶ່ງ ທາງນັ້ນກໍໄດ້. ອັນນີ້ກິນນົມແມ່ພຸ້ນນີ້ ພີ່ນ້ອງເອີຍເນາະ. ນັ້ນແຫຼະພີ່ນ້ອງ ຄືປ້າລຸງເພິ່ນເວົ້າຫັ້ນແຫຼະເນາະ ຄຳວ່າບໍ່ຢາກກິນຢາຄົງຢາຄຸມ ກໍມີແຕ່ວ່າເອົາເມຍໄປເຮັດໝັນ ພີ່ນ້ອງເອີຍ. ສັກຢານີ້ມັນອັນຕະລາຍ ບໍ່ຢາກໃຫ້ສັກປານໃດ. ໂດຍ. ເນາະ 3 ເດືອນເທື່ອໜຶ່ງນະ ມັນແພ້ເຮົາໂພດ. ບາງເທື່ອກະສັກນີ້ ເວລາເຮົາໄປສັກເຂັມໜຶ່ງນີ້ປຶບ ມັນຊິເຮັດໃຫ້ເຮົາອ້ວນເດ້. ໂດຍ. ອ້ວນ ໄປຍາກມາຍາກ ພີ່ນ້ອງເອີຍ. ທາງອັນຊາເຫັນແມ່ຂອງບ່າວຈັນເອງດອກ. ໂດຍ. ເນາະ ແລ້ວກະເຈັບຫົວເຂົ່າຫົວຂາເນາະ. ໂດຍ. ມີແຕ່ອັນນ່າກິນຢາຄຸມເອົາ ມັນກະງ່າຍຢູ່ ຢາຄຸມກະແນມບໍ່ລືມເນາະ. ຄ່ຳມາໄດ້ກິນ ເຮົາຊິນອນໄດ້ກິນແບບຄູ່ມື້ຫັ້ນແຫຼະ. ໂດຍ. ຖ້າວ່າຢ້ານຫຼົງຢ້ານລືມກໍມີແຕ່ທາງດຽວຫັ້ນແຫຼະເນາະ ໄປເຮັດໝັນ ທຳໝັນໄວ້ ພີ່ນ້ອງເອີຍເນາະ. ຈັ່ງຊັ້ນກໍ ໂອ້ຍ ເຈົ້າບໍ່ໄດ້ໄປເຮັດວຽກເຮັດງານແລ້ວ ພີ່ນ້ອງເອີຍເນາະ ເອົາແຕ່ລູກນີ້ແຫຼະປີນີ້ ເພາະວ່າປີທ້າຍປີອີກແລ້ວເນາະ. ໂດຍ. ເອົາ ສະມື້ອື່ນພຸ້ນແຫຼະເນາະ ອ້າຍຊິເຂົ້າມາມັດແຂນເອົາອີ່ຫຼ້ານ້ອຍເພິ່ນໄດ້ກັນເນາະ. ໂດຍ. ພີ່ນ້ອງເອີຍເນາະ ເປັນຄົນຮູ້ຜູ້ດີເດີລູກເດີເນາະ. ໂອ້ຍ ເນາະ ບໍ່ໄຫ້ບໍ່ຮ້ອງເນາະ ລ້ຽງງ່າຍໃຫຍ່ໄວເດີພີ່ນ້ອງເດີເນາະ. ນີ້ ຕາມ້ອຍຢູ່ ນ້ອງວີຊາເພິ່ນວ່າ ພີ່ນ້ອງເອີຍເນາະ. ທາງບ່າວນ້ອງເຈືອງເພິ່ນວ່ານ້ອງວີຊາ. ໂດຍ. ນ້ອງວີຊາ ເມສາ ເມສາ ຫຼືວ່າວີຊາ ນ້ອງວີຊາ. ເອົານີ້ ຂະໜົມຊັ້ນກະ ຂະໜົມກັບຂະໜົມກໍໄດ້ເດ້ນີ້ ອ່ະເນາະ. ໂດຍ. ອ້າຍອັນນ່າ ຊື້ມາໃຫ້ເດີ. ໂດຍ. ເອົາໄວ້ໃສ່ພາຂວັນ ອັນພາເຂົ້າມື້ອື່ນ. ໂດຍ. ຜູກແຂນນ້ອງເພິ່ນ ພີ່ນ້ອງເອີຍ ຫາເບິ່ງໄກ່ກາກໍໄດ້ເນາະ. ຄູ່ຄົນກໍຫາແຕ່ຍາດຕິຜູ້ໃຫຍ່ນີ້ແຫຼະເນາະ ກັບ ໂດຍ ພໍ່ເຈົ້າ ແມ່ເຈົ້າຫັ້ນແຫຼະເດີ. ໂດຍ. ໄປບອກເພິ່ນ ພີ່ນ້ອງເອີຍເນາະ. ນີ້ແຫຼະ ເຮົາເປັນລູກເພິ່ນເດ້ພີ່ນ້ອງເອີຍເນາະ ເພິ່ນຊິເວົ້າຊິວ່າສ່ຳໃດ ເຮົາກໍນັບຖືເພິ່ນເປັນພໍ່ເປັນແມ່ຄືເກົ່າເນາະ ບໍ່ຕ້ອງເວົ້າຫຍັງຫຼາຍດອກພີ່ນ້ອງເອີຍເນາະ ໄປຫາຮອດເພິ່ນເດີ. ໂດຍ ເພິ່ນມາຮັບອັນນ່າຫຼານນຳກັນເນາະ. ເພິ່ນກໍແພງລູກສ່ຳໝາກຕານ ແພງຫຼານສ່ຳໝາກພ້າວຄືກັນນັ້ນແຫຼະ ເພິ່ນກໍໄດ້ພີ່ນ້ອງເອີຍເນາະ ຕັດກັນບໍ່ຂາດດອກ. ເອີ ອ້າຍເປັນຈັ່ງໃດ ອ້າຍເຈົ້າ? ກໍດີແລ້ວ. ເຊົາແລ້ວເນາະ. ເຫັນບໍ່ຊຽງເພິ່ນຖາມທາງອັນໂຮງແພດໂຮງໝໍຢູ່ ມັນໄກອີ່ຫຼີບໍ່ເນາະ ໄກບໍ່? ໂດຍ ໄກ. ຈາກອັນຊາຍແດນໄປນີ້ໄກເຕີບບໍ່? ໄກ. ໂອ້ ຮອດບໍ່ ອັນ ປານນີ້ຮອດເຊໂປນພຸ້ນ? ກວ່າແຫຼະ ເຊໂປນ ກວ່າອີກ. ໂດຍ ປາດໂທ້ ສະພີ່ນ້ອງເອີຍ ໂອ້ ບໍ່ແມ່ນມັນໃກ້ເດ້ຊະນີ້ເນາະ. ໂດຍ. ຫາໂທ້ ເຫັນ ອັນປະມານຈັກຊົ່ວໂມງເຈົ້າຂີ່ລົດຈັກ? ຄັນລົດຈັກປະມານ 2 ຊົ່ວໂມງປາຍ. ໂອ້ ມັນກໍຢາກສ່ຳເມືອບ້ານບ່າວຈັນພຸ້ນແຫຼະຊັ້ນນີ້. ໂດຍ. ເນາະ ສ່ຳເຊໂປນຮອດບ້ານບ່າວຈັນພຸ້ນແຫຼະ. ໂດຍ. 3 ຊົ່ວໂມງ 2 ຊົ່ວໂມງປາຍ ອັນວ່າຮອດບ້ານອ້າຍ. ໂດຍ. ອໍ ໂຕ ໄກເຕີບເດ້ຊິພີ່ນ້ອງເອີຍເນາະ. ໂດຍ. ວ່າຊິພານ້ອງອັນວ່າຢູ່ບ້ານອັນວ່າອາໄລເພິ່ນໄປປົວເນາະ ໄປຜ່າຕັດຢູ່ໂຮງໝໍຫວຽດວ່າຊັ້ນພີ່ນ້ອງ. ໂດຍ. ແຕ່ວ່າຍັງບໍ່ເຄີຍໄປຈັກເທື່ອເນາະ ອາດຊິເປັນເຄສແລກແຫຼະວ່າຊັ້ນຊະ. ໂດຍ. ແລ້ວກໍຊິໃຫ້ທາງແພດທາງໝໍເພິ່ນນະນຳຂະບວນໄປເນາະ ຄຳວ່ານັ້ນກະ ເພາະວ່າເຮົາບໍ່ເຄີຍຂ້າມ ບໍ່ເຄີຍໄປຈັກເທື່ອ ເຮົາຢ້ານເດ້ ເຮົາບໍ່ຈັກທາງເນາະ. ໂດຍ. ລົດລາງບ້ານເພິ່ນກໍຢ້ານມັນຂັບບໍ່ຄືກັນພີ່ນ້ອງເອີຍ ແຕ່ວ່າຂັບຂ້າງຂົວຄືກັນກັບບ້ານເຮົາ ທາງຫວຽດນີ້. ແຕ່ວ່າສະບາຍຢູ່ຫວຽດ. ເຂົາຂັບແບບຜູ້ໄປເບື້ອງນີ້ ມີແຕ່ເບື້ອງນີ້ໝົດແຫຼະ. ມັນທາງມັນຫຼາຍເສັ້ນເນາະ. ໂດຍ. ກໍບໍ່ຄືບ້ານເຮົາເນາະ. ໂດຍ. ບ້ານເຮົາທາງເສັ້ນດຽວສວນກັນເນາະ. ໂດຍ. ຢ້ານຫັ້ນນະ. ຢູ່ຫວຽດຫັ້ນ ທາງກາງຫັ້ນເຂົາເຮັດກຳແພງໝົດ. ເປັນເລນໃຜເລນມັນ. ໂດຍ. ໂອ້ຍ ຕາແມງຈັກຈັ່ນເດ້ພີ່ນ້ອງເອີຍເນາະ. ໂດຍ. ຮ້ອງຈວດຍອດຢູ່ບາດນີ້. ມາແມ່ ນ້ອງຮັງເອີຍ ມາເອົາພະລັກອັນເພິ່ນນອນກ່ອນ. ລາວຢາກນອນອັນນີ້. ຮັງເອີຍ ເອົາມາອ້າຍມາຕົວ ເພິ່ນຖ່າຍໄປຈັກ ຖ່າຍແຂງ ຖ່າຍແຂງອີກແລ້ວເບິ່ງນີ້. ຖ່າຍເປັນກ້ອນແຂງອີກແລ້ວຫັ້ນ. ເອີຍເນາະ ໝໍນ້ອຍນີ້ເພິ່ນບໍ່ມັກກິນນ້ຳເດ້ ຕາເບິ່ງພີ່ນ້ອງເອີຍເນາະ. ຖ່າຍແຂງຕະຫຼອດ ໄຫ້ຕະຫຼອດເລີຍເນາະ ກອງກົ້ນມັນ. ຫາໝາກໄມ້ໝາກຕອກຄືອ້າຍເວົ້າເດີ ໃຫ້ເພິ່ນກິນເດີ. ໂດຍ. ໝາກກ້ຽງໝາກອັນນັ້ນໃຫ້ລາວກິນເລື້ອຍໆ ເອົາເນາະ. ຖ່າຍຍາກ ໂອ້ ລູກລາວພີ່ນ້ອງເອີຍ. ນົມໂຕໃດ ເຈົ້າໃຫ້ກິນນົມໂຕໃດ? ນົມຫຍັງ? ປ່ຽນອັນໃໝ່ຊະພີ່ນ້ອງເອີຍ. ນົມເປັນກ່ອງສີຟ້າໆຫັ້ນບໍ່? ໂດຍ. ນົມເຢັກໂຕເຢັນເນາະ. ໂດຍ. ພີ່ນ້ອງເອີຍ ລຳບາກຊ້ຳ ໄຫ້ກອງກົ້ນ ຖ່າຍແຂງເນາະ ເດັກນ້ອຍ. ເອົາ ສະຫຼຸບມື້ອື່ນຊະພີ່ນ້ອງເອີຍ ພໍ້ກັນເດີຊະນ້ອງເດີ. ໂດຍ. ເນາະ ດຽວທາງອ້າຍຊິເຂົ້າມາຜູກແຂນນຳຫ້ຳເນາະ ມື້ອື່ນເນາະ. ເນາະ ມື້ນີ້ໃຫ້ນ້ອງເຈືອງເພິ່ນໄປຮັບທາງແມ່ເຖົ້າແມ່ຫຍັງແມ່ຍາຍເພິ່ນກ່ອນພີ່ນ້ອງເອີຍເນາະ. ໂດຍ. ເຮັດໂລດເດີ ເຮັດໂລດເດີ. ໂດຍ. ພວກອ້າຍມານຳຫຼັງ ເອົາກະຊິຜູກນຳຫຼັງດອກພີ່ນ້ອງເອີຍ. ໂດຍ. ເນາະ ເຈີກັນໃໝ່ເນາະ. ເອົາ ມື້ນີ້ໄປກ່ອນເດີນ້ອງເດີ. ສະບາຍດີ. ສະບາຍດີເນາະ ຢູ່ນຳລູກນຳເຕົ້າກ່ອນພີ່ນ້ອງເອີຍ. ໂດຍ. ປັນກັນອຸ້ມຄົນລະຄົນບາດນີ້. ໂທ້ ໂອ້ ສຽງຈັກກະຈັ່ນພີ່ນ້ອງເອີຍເນາະ ຈັ່ນເລໄລ. ເອົາ ໄປຫາກິນເຂົ້າກ່ອນພີ່ນ້ອງເອີຍເນາະ. ຕື່ນແຕ່ເຊົ້າມາຍັງບໍ່ໄດ້ກິນເຂົ້າ. ພົບກັນໃໝ່ອີກແລ້ວກັນພີ່ນ້ອງເອີຍເນາະ. ທາງບ່າວຈັນຂໍໂຕກ່ອນ ຄລິບນີ້ພີ່ນ້ອງເອີຍເນາະ. ໃຫ້ນ້ອງຮັງນ້ອງເຈືອງເພິ່ນຕຽມການກ່ອນເນາະ ຜູກຕໍ່ແຂນ ເອົານ້ອງວີຊາ ວີຊາກໍໄດ້ພີ່ນ້ອງເອີຍເນາະ. ເມສາກໍງາມເນາະ. ໄປພີ່ນ້ອງເອີຍ ເຈີກັນເນາະ ຄລິບໜ້າ. ຄລິບນີ້ໄປແລ້ວ ສະບາຍດີເດີ.